ຮັລໂຫຼ ສະບາຍດີທຸກຄົນ. ແມ່ບ້ານເອົາດອກໄມ້ຢູ່ໜ້າບ້ານຂ້ອຍມາໃຫ້ເບິ່ງ. ດອກລິນລີ ງາມ ງາມ ງາມແຮງ ງາມຮ້າຍ ງາມກະດໍກະເດຍ. ຂ້ອຍກໍວ່າງາມຫັ້ນລະເນາະ. ຂ້ອຍກໍແຍງເພິ່ນ ແຍງເຊົ້າແຍງແລງ ພີ່ນ້ອງເອີຍ. ເພິ່ນໝົດໄປຊຸດໜຶ່ງແລ້ວໄດ໋ ດອກສີບົວນະ, ແຕ່ວ່າອັນນີ້ມັນຈະເປັນບົວເຂັ້ມໆ. ດອກສີຂາວບົວຫັ້ນ ເພິ່ນຈະຫ້ວຍໄປແລ້ວນະ. ເນຍ ແບບນີ້ນະ ແບບນີ້ ແບບນີ້ຫັ້ນນະ ເພິ່ນຈະຫ້ວຍໄປລະ. ຍັງຕົ້ນດຽວນີ້ເດ້. ອັນນີ້ກໍກຳລັງອອກນີ້. ແບບວ່າຢາກບອກວ່າງາມ ງາມ ທັງງາມແລ້ວກໍທັງຫອມອີກໄດ໋ນີ້. ດົມຫຼາຍກໍຈັກຊິມີແມງພູແມງຫຍັງເຂົ້າດັງກໍບໍ່ຈັກ. ນີ້ນະ ແມ່ບ້ານກໍສະອອນ ເລີຍເອົາມາໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນ ວ່າດອກໄມ້ຂ້ອຍງາມແຮງງາມຮ້າຍ. ຫັນມາທາງນີ້ ຫັນມາທາງນີ້ ນີ້ທາງນີ້ກໍງາມ ງາມ ງາມ ງາມກະດໍກະເດຍ ງາມບໍ່ມີມື້ພັກມື້ຜ່ອນ. ມາທາງນີ້ ມາທາງນີ້ ບັດນີ້ມາໃຫ້ເບິ່ງໝາກກ້ວຍ. ນີ້ໝາກກ້ວຍຂ້ອຍນະ ໜ່ວຍທີໜຶ່ງ ໜ່ວຍທີສອງກຳລັງອັນນັ້ນນີ້. ງາມ ງາມພີ່ນ້ອງ ຂ້ອຍກໍສະອອນເພິ່ນ. ໝາກກ້ວຍຢູ່ເມການີ້ ປີກ້ວຍມັນຈະຂຽວແບບນີ້ເດ້. ງາມ. ແລ້ວບັດນີ້ ແລ້ວວັນນີ້ ໜ່ວຍທີສາມ ມາເບິ່ງໜ່ວຍທີສາມ ມັນກຳລັງເປັນແບບນີ້. ແລ້ວກໍໜ່ວຍທີສີ່ ເຫັນບໍ່? ໜ່ວຍທີສີ່ກຳລັງອອກຢູ່ຫັ້ນ. ງາມ. ແລ້ວໃບຕອງເພິ່ນກໍພໍໄດ້ອັນນັ້ນເດ້ ເຫັນບໍ່? ບັກງາມໆ ໃບຕອງກໍໄດ້ ພໍໄດ້ເຮັດມົກເຮັດມອກ ເຮັດເຂົ້າຕົ້ມເຂົ້າໜົມຂອງແມ່ບ້ານເຮັດຫັ້ນ. ເອົາມາໃຫ້ພີ່ໃຫ້ນ້ອງເບິ່ງ ພີ່ນ້ອງເອີຍ. ຊັ້ນດອກວ່າໄປກ່ອນເດີ.